ເມືອງຫາດຊາຍຟອງແກ້ໄຂຂີ້ເຫຍື້ອທີ່ລັກຖິ້ມໃສ່ດິນເປົ່າວ່າງຢູ່ບ້ານໜອງແຫ້ວ. ຈາກເຫດການທີ່ເປັນກະແສໃນສື່ອອນລາຍ, ໃນວັນທີ 18 ມິຖຸນາ 2026 ໄດ້ມີປະຊາຊົນຢູ່ບ້ານໜອງແຫ້ວ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ອອກມາຖ່າຍວິດີໂອໂພສລົງເຟສບຸກວ່າ ໄດ້ມີບຸກຄົນທີ່ບໍ່ຮູ້ຈັກ ໄດ້ລັກເອົາຂີ້ເຫຍື້ອມາຖິ້ມໃສ່ດິນເປົ່າວ່າງຢູ່ບ້ານໜອງແຫ້ວ ເຊິ່ງຕິດກັບເຂດເຮືອນທີ່ຜູ້ກ່ຽວອາໄສຢູ່, ເຊິ່ງຂີ້ເຫຍື້ອດັ່ງກ່າວແມ່ນໄດ້ຖືກຖິ້ມປະໄວ້ມາເປັນເວລາ 1 ເດືອນແລ້ວ ແລະ ກໍໄດ້ສົ່ງຜົນກະທົບຕໍ່ສິ່ງແວດລ້ອມ ຈົນເຮັດໃຫ້ຜູ້ທີ່ອາໄສຢູ່ເຂດໃກ້ຄຽງທົນຕໍ່ກິ່ນບໍ່ໄຫວ, ຈຶ່ງໄດ້ອອກມາຖ່າຍອັດຄລິບ ແລ້ວໂພສລົງເຟສບຸກ, ຈຶ່ງເຮັດໃຫ້ກາຍເປັນປະເດັນໃນສື່ສັງຄົມອອນລາຍ ແລະ ເກີດມີການຕຳໜິວິຈານຂອງສັງຄົມໄປໃນທາງລົບຕ່າງໆນານາ. ຕໍ່ກັບສະພາບການດັ່ງກ່າວ, ທາງໜ່ວຍງານທີ່ກ່ຽວຂ້ອງຂອງເມືອງຫາດຊາຍຟອງກໍບໍ່ໄດ້ລະເລີຍ, ຈຶ່ງໄດ້ປະສານສົມທົບກັບການຈັດຕັ້ງບ້ານໜອງແຫ້ວ ແລະ ພາກສ່ວນທີ່ກ່ຽວຂ້ອງ ລົງຕິດຕາມ ແລະ ແກ້ໄຂຢ່າງຮີບດ່ວນ, ໂດຍໄດ້ປະສານເອົາລົດຂົນສົ່ງຂີ້ເຫຍື້ອມາເກັບມ້ຽນ ແລະ ໄດ້ນຳເອົາລົດມາເກດ ມາປັບຕອນດິນດັ່ງກ່າວໃຫ້ກ້ຽງແປນ, ຫ້າມບໍ່ໃຫ້ບຸກຄົນລັກເອົາຂີ້ເຫຍື້ອມາຖິ້ມໃສ່ອີກ. ຈາກນັ້ນກໍໄດ້ໃຫ້ຜູ້ກ່ຽວທີ່ອັດຄລິບໂພສລົງທາງສື່ອອນລາຍນັ້ນ ອອກມາແກ້ຂ່າວ ເພື່ອໃຫ້ສັງຄົມໄດ້ຮັບຮູ້ເຂົ້າໃຈ. ສຳລັບມາດຕະການຕໍ່ກັບຜູ້ທີ່ລະເມີດລັກຖິ້ມຂີ້ເຫຍື້ອຊະຊາຍ ກໍຈະຖືກປັບໃໝຕາມລະບຽບກົດໝາຍ.